ສະບາຍດີທຸກຄົນ, ມື້ນີ້ລິນຊິພາມາຫວ່ານເຂົ້ານາ. ຮອດລະດູການແລ້ວ. ກ່ອນເຮົາຊິຝົນເນາະ ເຮົາມີເຄື່ອງຝົນ ເຮົາເອົາເຄື່ອງຝົນມາຝົນ. ກ່ອນເຮົາຊິເຮັດ ເຮົາກໍຕ້ອງປ່ອຍນ້ຳຖິ້ມກ່ອນ ໃຫ້ນ້ຳແຫ້ງ. ນ້ຳແຫ້ງແລ້ວເຮົາກໍໄປຄອດເຮັດຮ່ອງ ແລ້ວຈຶ່ງຊິຝົນ. ລະຫວ່າງທີ່ລໍນ້ຳແຫ້ງ ເຮົາຈະໄປເອົາຫຍ້າອອກເນາະ ເພາະວ່າມັນມີຫຍ້າຫຼາຍໆ. ເພາະວ່າຄັນເຮົາສີດຢາແລ້ວມັນບໍ່ຕາຍ ເຮົາຕ້ອງໄປເອົາຫຍ້າອອກກ່ອນ. ເປັນຫຍ້າເຄືອນາ ບາງບ່ອນບໍ່ມີຫຍ້າ ເຮົາກໍບໍ່ໄດ້ເອົາອອກເລີຍເນາະ. ມີແຕ່ຖ້ານ້ຳແຫ້ງແລ້ວກໍເຮັດຮ່ອງ ແລ້ວກໍໄປຝົນເລີຍ. ໂອເຄ ລິນຈະພາທຸກຄົນໄປເບິ່ງນຳກັນເດີ. ຕອນນີ້ເຮົາກໍກຽມຊິໄປເຮັດຮ່ອງກ້າແລ້ວໃດ໋ນີ້. ວິນເຮັດຮ່ອງ ອໍ ເບິ່ງນ້ຳ ເບິ່ງເດ້ ເບິ່ງນ້ຳນີ້ ນ້ຳເລີ່ມແຫ້ງແລ້ວ. ດຶງວິນໄປແລ້ວ. ກາບບໍ່ຮອດ ເຮົາກໍໄດ້ໃສ່ຄົນລາກເອົາ. ບ່າວນີ້ດຶງກາບ. ໂອ້ ສະບາຍດີກ້ອງຂ້ອຍແດ່ບໍ່ວະ? ສະບາຍດີຂ້ອຍເດ້. ເມື່ອຍ ມືດໆ ເຫັນແຕ່ແຂ້ວ. ບ່າວນີ້ມືດຫຼາຍ ໜ້າມືດ ເຮັດວຽກຫຼາຍ ໜ້າຈົນມືດຈົນດຳໝົດ. ໂອ້ ໄດ້ໄກ ໄດ້ໄກຢູ່ເນາະ ກາບເຮົາ. ສຸດແລ້ວບໍ? ຍັງໄດ້ຢູ່ເນາະ. ມັນໜາ. ຮອດສຸດໄຮ່ແຂນໄດ້ເນາະ. ຟືດແລ້ວແມ່ນບໍ່? ເຮົາບໍ່ເຄີຍໃສ່ໄກປານນີ້ຕິ. ເບິ່ງ ຣີວິວອັນນີ້ເບິ່ງດູ. ຈັບມາໂຊເບິ່ງ. ປະດິດເອງຕິອັນນີ້? ອັນນີ້ແມ່ນເຮົາເຮັດເອງ. ເຫຼັກເກົ່າຢູ່ເຮືອນ ເຮົາພາກັນຈອດປະດິດເອງ. ເຄື່ອງເຮັດຮ່ອງນ້ຳ. ຮອດຫັ້ນບໍ? ກາບນະ. ເບິ່ງດູອີໄດ້ຝົນບໍ່? ປີແລກເດ້ປີນີ້ ປີທົດລອງ. ເອົາລົດວິນເອົາ. ອໍ ເອົາເຊືອກເຮັດແນວນັ້ນເນາະ. ຈັບເຊືອກຫວາ? ປາດໂທ້ ໄປເບິ່ງ. ບ່າວຟັດອີຈັດການ. ຄືອີເພີນເນາະ ເຢັນ. ໂອ້ ບັນຍາກາດ ລົມພັດເຢັນຂະໜາດ. ຂີ່ໄປເພີນໆເລີຍ. ແຕ່ກໍໃຊ້ເວລາເຖິງ ມັນກໍບໍ່ໄດ້ໃຊ້ແຮງງານເຮົາຫຼາຍ ຫຼຸດຜ່ອນໄປແດ່ເນາະ. ເຮົາບໍ່ໄດ້ຍ່າງ ມັນຫັ້ນຊ້າ ເຮົາຍ່າງເອົາກໍເຖິງແດ່. ເດ້ ເປັນຮ່ອງດີໆ ຄັກ. ໂອ້ ເດ້ ນ້ຳໄຫຼບັກຄັກໆນີ້ ຄັກໆໆໆ ແນວນີ້ນະ. ເບັດເອົາ ຢາກໄດ້ ຢາກໄປທາງໃດລະເບັດເອົາ. ອໍ ແດດຮ້ອນ ແດດອອກມາແລ້ວ ເມື່ອກີ້ຟ້າບົດ. ທົດລອງແບບໃໝ່ເນາະ ທຸກຄົນ ທົດລອງແບບໃໝ່. ເອົາລົດໄຖວິນບໍ່ໄດ້ຜົນ ເພາະວ່າມັນເປັນຫຍັງເກາະ? ມັນດິນເລະ. ເອີ ດິນເລະ ແລ້ວມັນຖົມ. ທົດລອງເອົາຄົນແກ່ເບິ່ງເດ້ ຕຸກນ້ຳໃສ່. ໂອ້ຍ ຕຸກນ້ຳລົ້ນ ຕ້ອງໄດ້ມັດຕິດກ່ອນຕຸກນ້ຳນະ. ໄດ້ມັດຕຸກນ້ຳຕິດກ່ອນ. ມີດຶງບໍ່ ເຊືອກເດ້ ບໍ່ມັດກ້ອນນີ້. ລອງເບິ່ງ ເອົາຄົນແກ່ເອົາເດ້. ຕິດບໍ່ໄດ້ແຫຼະ. ລອງເຮັດ ແຕ່ທຸກນະ. ລອງລາກໄປເລີຍເບິ່ງ ລອງລາກໄປເລີຍເບິ່ງ ມັນອີເປັນຮ່ອງບໍ່? ສູງນີ້ນະ ຄັນເຮັດປີກແທ້ໄດ້. ທົດລອງແບບໃໝ່ອີກ ລອງເອົາເປົາໃສ່ດິນໄປຢອງອີກເນາະທຸກຄົນ. ທົດລອງເອົາເປົາໃສ່ດິນລາກຢອງໃສ່ຫັ້ນ. ເອົາ ແມັກ ໄປແມ່ ໄປຊ່ອຍອ້າຍນີ້ນະ ແມັກ ແມັກ ໄປແມ່ ໄປຊ່ອຍອ້າຍນີ້ນະ ອ້າຍນີ້ລາກຢູ່ພຸ້ນນະ. ເບິ່ງ ທົດລອງເບິ່ງ ອີໄດ້ບໍ່? ໄດ້ຢູ່ເນາະ. ປີນ ໂອ້ ປີນ ປີນ ເອົາເປົາໃສ່ກັບປີນ. ຊິບໍ່ໄດ້ເຮັດໂໝດເກົ່າບໍ່ພີ່ນ້ອງ? ໃສ່ຕຸກນ້ຳ ເອົາຕຸກນ້ຳແກ່ຄືເກົ່າ. ໄດ້ໃສ່ສູດເດີມ ເອົາຕຸກນ້ຳໃສ່ນ້ຳແລ້ວແກ່ໄປເອົາ. ແຕ່ລະຂັ້ນຕອນ ຂົ້ວກິນແຕ່ມື້ເຊົ້າແລ້ວ ເອົາມາກິນຢູ່ເນາະ. ໜໍ່ຕົ້ມຍາມນີ້ ຍາມນີ້ຍາມໜໍ່ ໜໍ່ຂາວໆ ໄປເອົາມື້ເຊົ້ານີ້ເລີຍ. ບໍ່ໄດ້ໄປເບິ່ງເທິງແລ້ວ ເບິ່ງໜໍ່ນີ້ ອອກບັກຫຼາຍໆ ມັນກຳລັງພົ່ນດິນອອກມາ. ອັນນີ້ແມ່ນໜໍ່ລ້ຽງ ເຂົາເອີ້ນໜໍ່ຫຍັງເກາະ? ລວມໝົດເລີຍນະ ໜໍ່ໄມ້ສັງໄພເນາະ ໜໍ່ໄມ້ໄຜ່ຫວານເນາະ. ອັນນີ້ແມ່ນແຈ່ວສົ້ມຈ້ຳ ລືມເອົາສົ້ມຜັກເນາະ. ອັນນີ້ແມ່ນຖ້ວຍແຈ່ວສົ້ມ ຖ້ວຍນີ້ ແຈ່ວສົ້ມກັບຈ້ຳໜໍ່. ມະເຂືອນີ້ເອົາມານຳຊີ້ແຫຼະ ບັດມີແນວຢາກກັດ. ມາກິນເຂົ້ານຳກັນເດີພີ່ນ້ອງ. ມາພີ່ນ້ອງ ມາກິນເຂົ້າສວຍນຳກັນ ກິນເຂົ້າຢູ່ໄຮ່ຢູ່ນານະ. ບໍ່ມີໃຜຢາກອອກກ້ອງນຳ ຫຼິ້ນກິນຜູ້ດຽວ ກິນກ່ອນໝູ່ແລ້ວໃດ. ເຫັນບໍ່? ນີ້ໜໍ່ຕົ້ມ ໜໍ່ຈາກສວນເຮົາເອງເນາະ. ບໍ່ແມ່ນ ຈ້ຳແຈ່ວສົ້ມ ເດີ ເດີ. ຕົ້ມຊີ້ນໝູເນາະ ແຕ່ວ່າຢູ່ອັນທາງເຂດອື່ນເພິ່ນເອີ້ນແນວໃດກໍບໍ່ຮູ້ແຫຼະ. ຕົ້ມຊີ້ນໝູນີ້ເຮັດມາແຕ່ບ້ານ. ຂົ້ວກິນເອງ. ໜໍ່ຕົ້ມ ຂຸດມາມື້ເຊົ້າຈາກສວນ. ບໍ່ມີໃຜຢາກອອກກ້ອງເນາະ ຫຼິ້ນກິນຄົນດຽວເລີຍ. ເບິ່ງບັນຍາກາດເນາະ ກິນຢູ່ໄຮ່ຢູ່ນາ ບັນຍາກາດຢູ່ຕາມທົ່ງນາ. ແຖວນີ້ຍັງບໍ່ມີໃຜເຮັດເທື່ອ ຂົວນ້ຳຊິຫາມາ ດຽວເຂົາມາໄຖໄວ້. ທີນີ້ສ່ວນຫຼາຍເຂົາເລີ່ມພາກັນເຮັດນາຢອດ ເຮັດນາຢອດ. ເຂົ້າ ເອົາເບິ່ງໃກ້ໆ. ຫຼັງນີ້ເນາະ ສາມຍານ້ອງ ໜອງຈໍຮາດ. ເຫຼືອເຕົ້າ.